ານສູນກາງແນວລາວສ້າງຊາດ ເນັ້ນໃຫ້ສື່ມວນຊົນຍຶດໝັ້ນຈັນຍາບັນຕາມຫ້າຫຼັກ. ສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ປະທານສະພາທິດສະດີສູນກາງພັກ ໄດ້ກ່າວໃນກອງປະຊຸມສຳມະນາເຊື່ອມຊຶມເອກະສານກະກຽມໃຫ້ການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໃນວັນທີ 13 ກໍລະກົດນີ້ ທີ່ຫໍປະຊຸມແຫ່ງຊາດ ໂດຍເນັ້ນວ່າ ໃນຍຸກສະໄໝປັດຈຸບັນ ການຂະຫຍາຍຕົວຂອງວິທະຍາສາດເຕັກໂນໂລຊີມີຄວາມກ້າວໜ້າກະໂດດ, ການຫັນເປັນດິຈິຕອນແມ່ນຄວາມຮຽກຮ້ອງຕ້ອງການ, ທັງເປັນບັນຫາເລັ່ງທວງໃນການພັດທະນາປະເທດຊາດ ເພື່ອຕອບສະໜອງກັບລະດັບຄາດໝາຍນັບມື້ສູງຂຶ້ນ. ສະນັ້ນ, ການຍົກສູງຈັນຍາບັນສື່ມວນຊົນ ຕ້ອງຍຶດໝັ້ນຈັນຍາບັນຕາມຫ້າຫຼັກການຄື 1. ຄວາມຖືກຕ້ອງ ແລະ ສັດຈະທຳ, ຕ້ອງນຳສະເໜີຄວາມຈິງທີ່ມີການກວດສອບແຫຼ່ງຂ່າວຢ່າງຄັກແນ່, ບໍ່ບິດເບືອນ, ບໍ່ສ້າງຂ່າວປອມ ແລະ ຫາກມີຄວາມຜິດພາດ ຕ້ອງຮີບຮ້ອນແກ້ໄຂທັນທີ. 2. ຄວາມເປັນກາງ ແລະ ເປັນທຳ, ຕ້ອງນຳສະເໜີຂໍ້ມູນໃຫ້ຮອບດ້ານ, ໃຫ້ໂອກາດທຸກຝ່າຍໄດ້ຊີ້ແຈງຄວາມຈິງ, ບໍ່ເລືອກຂ້າງ ແລະ ໃຫ້ຄວາມຄິດເຫັນສ່ວນຕົວລົງໄປໃນເນື້ອຫາຂ່າວ. 3. ເອກະລາດ ແລະ ສັກສີວິຊາຊີບ, ຕ້ອງມີອິດສະຫຼະພາບໃນການເຮັດວຽກ, ບໍ່ຕົກຢູ່ພາຍໃຕ້ອິດທິພົນຂອງກຸ່ມທຶນ ຫຼື ຜົນປະໂຫຍດໃດໆ, ບໍ່ຮັບສິນບົນເພື່ອຜົນປະໂຫຍດໃຫ້ບຸກຄົນອື່ນ. 4. ຄວາມຮັບຜິດຊອບຕໍ່ສັງຄົມ, ຕ້ອງຄຳນຶງເຖິງຜົນກະທົບຕໍ່ຄວາມໝັ້ນຄົງ, ວັດທະນະທຳ ແລະ ຮີດຄອງປະເພນີ, ຫຼີກເວັ້ນການນຳສະເໜີພາບ ຫຼື ເນື້ອຫາທີ່ຮຸນແຮງ, ອະນາຈານ ຫຼື ກະຕຸ້ນໃຫ້ເກີດຄວາມຂັດແຍ່ງ. 5. ການເຄົາລົບສິດສ່ວນບຸກຄົນ, ບໍ່ລະເມີດສິດທິສ່ວນຕົວຂອງບຸກຄົນອື່ນ ໂດຍບໍ່ມີເຫດຜົນດ້ານປະໂຫຍດສາທາລະນະ, ໂດຍສະເພາະແມ່ນການປົກປ້ອງເດັກນ້ອຍ, ເຍົາວະຊົນ, ຜູ້ເຈັບປ່ວຍ ແລະ ຜູ້ເປັນເຫຍື່ອໃນຄະດີຕ່າງໆ. ໃນຂະນະດຽວກັນ, ຖັນແຖວສື່ມວນຊົນຕ້ອງໄດ້ຍຶດໝັ້ນໃນຈັນຍາບັນຂອງພະນັກງານລັດຖະກອນ, ເນື່ອງຈາກວ່ານັກຂ່າວ, ຜູ້ບັນນາທິການ, ຜູ້ຜະລິດລາຍການ ແລະ ອື່ນໆ ລ້ວນແຕ່ເປັນພະນັກງານຂອງລັດ, ຕ້ອງປະພຶດຕົນເອງໃຫ້ສອດຄ່ອງກັບຈັນຍາບັນ ເພື່ອຮັກສາຊື່ສຽງ, ກຽດສັກສີຂອງຕົນ, ມີຄວາມຮັບຜິດຊອບຕໍ່ການປະຕິບັດໜ້າທີ່ທີ່ການຈັດຕັ້ງມອບໝາຍໃຫ້, ນຳໃຊ້ວິຊາຊີບ ແລະ ໃຫ້ການບໍລິການປະຊາຊົນດ້ວຍຄວາມບໍລິສຸດສັດຊື່ ແລະ ຈິງໃຈ ແລະ ເອົາໃຈໃສ່ຍົກສູງຈັນຍາບັນໃນຖານະເປັນພະນັກງານລັດຖະກອນດັ່ງນີ້. 1. ຈັນຍາບັນຕໍ່ຕົນເອງ, ຕ້ອງມີຈັນຍາບັນຕໍ່ຕົນເອງດ້ວຍການຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານລັດຖະກອນທີ່ດີ, ມີຄຸນທາດການເມືອງໜັກແໜ້ນ ແລະ ມີຄຸນສົມບັດສິນທຳປະຕິວັດ. 2. ຈັນຍາບັນຕໍ່ວິຊາຊີບ, ຕ້ອງເຄື່ອນໄຫວວິຊາຊີບດ້ວຍຄວາມສັດຊື່ ແລະ ບໍ່ສະແຫວງຫາຜົນປະໂຫຍດໃນທາງທີ່ບໍ່ຖືກຕ້ອງ ແລະ ຕ້ອງປະຕິບັດຈັນຍາບັນຂອງຕົນຢ່າງເຂັ້ມງວດ. 3. ຈັນຍາບັນຕໍ່ການຈັດຕັ້ງ, ຕ້ອງເຄົາລົບ ແລະ ມີສະຕິຕໍ່ການຈັດຕັ້ງ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານທີ່ໄດ້ຮັບການມອບໝາຍ, ຮັກສາຄວາມລັບ ແລະ ປະຕິບັດລະບຽບວິໄນຂອງການຈັດຕັ້ງຢ່າງເຂັ້ມງວດ. ຈັນຍາບັນຕໍ່ປະຊາຊົນ ແລະ ສັງຄົມ, ຕ້ອງບໍລິການຮັບໃຊ້ປະຊາຊົນ ແລະ ສັງຄົມດ້ວຍຄວາມຈິງໃຈ, ສະເໝີພາບ, ໂປ່ງໃສ, ມີກິລິຍາມາລະຍາດດີ, ຖະໜອມຖ່ອມຕົວ, ບໍ່ຮຽກຮ້ອງສິ່ງຕອບແທນ ແລະ ບໍ່ສ້າງຄວາມຫຍຸ້ງຍາກໃຫ້ປະຊາຊົນ ແລະ ສັງຄົມໃນເວລາປະຕິບັດໜ້າທີ່ວຽກງານ.